ມື້ນີ້ຈະພານ້ອງນຸ່ງໄປເບິ່ງຂັ້ນຕອນ ແລະ ວິທີການພັບຜ້າຫົ່ມທີ່ຖືກຕ້ອງ ສຳລັບຖັນແຖວຂອງກອງທັບ. ທີ່ຈິງແລ້ວຜ້າຫົ່ມມັນຈະມີສອງສາມແນວເນາະ, ມັນຈະເປັນແບບຜ້າ ແລ້ວກະແບບຜ້າລຽບ ແລ້ວກະຜ້ານຸ້ມເນາະ. ໂຕນີ້ຈະເປັນຜ້າລຽບ ບໍ່ມີຂົນ. ເຮົາມາເບິ່ງກັນເລີຍວ່າຊິມີຂັ້ນຕອນການພັບແນວໃດໃຫ້ມັນຖືກຕ້ອງ. ຫຼັງຈາກທີ່ເຮົາພັບສອງຂ້າງເຂົ້າຫາກັນແລ້ວ, ເຮົາກໍມາພັບຈາກທາງທີ່ວ່າມັນຍາວນີ້ເນາະ, ພັບຂຶ້ນໄປ, ທັງພັບທັງລີດໄປ ເພື່ອວ່າໃຫ້ມັນພຽງນຸ້ມ ແລ້ວກໍສະອາດເນາະ. ນີ້ ທັງພັບແລ້ວກໍລີດໄປຈັ່ງຊີ້. ຄິດຊະວ່າມືຂອງເຮົາເປັນເຕົາລີດອັນໜຶ່ງເນາະ. ນີ້ ແບບນີ້ເລີຍ. ພັບຟາກນີ້ມາ ແລ້ວກະຟາກນີ້ໄປ ເພື່ອແມ່ນໃຫ້ມັນຈອດກັນຢູ່ເຄິ່ງກາງ. ນີ້ ພັບລີດໄປເລີຍ ງ່າຍໆແບບນີ້. ພັບອີກ ນີ້. ແບບນີ້ເລີຍ. ນີ້ ຕໍ່ໄປເຮົາກໍເອົາທາງນີ້ມາ ນີ້ ແບບນີ້ ພັບແລ້ວກໍລີດ ພັບແລ້ວກໍລີດຈັ່ງຊີ້ ນີ້. ພັບຕ້ອງໃຫ້ມັນມີຫຼ່ຽມ ມັນຈຶ່ງຈະຖືກເນາະ. ຖ້າບໍ່ຖືກຫຼ່ຽມ ບໍ່ມີຫຼ່ຽມນີ້ ເຮົາຈະຖືກຜູ້ບັນຊາຕຳໜິເນາະ. ເພາະວ່າແຕ່ລະມື້ເຂົາຈະມາກວດບ່ອນຢູ່ບ່ອນນອນ ເຄື່ອງໃຊ້ເຄື່ອງຢູ່ນີ້ ອັນໃດທີ່ບໍ່ໄດ້ໃຊ້ເຮົາກໍຕ້ອງເກັບໄວ້ໃນຕູ້ເນາະ. ນີ້ ເຮົາພັບຟາກນີ້ແລ້ວ ເຮົາກໍປິ່ນມາທາງຟາກນີ້. ນີ້ ມັນກໍຕ້ອງມີຫຼ່ຽມຊິ ທາງຂ້າງນີ້ວ່າ ເມື່ອວ່າມັນອອກມາເນາະ ເຮົາກໍຕ້ອງຍັດເຂົ້າ ຍັດເຂົ້າເລີຍ ບໍ່ໃຫ້ມັນເຫັນ ມັນອອກມານີ້ ບໍ່ໃຫ້ມັນມີສ່ວນເກີນອອກ. ລີດທາງນີ້ ແລ້ວກໍຟາກນີ້ ທຸກມຸມທຸກອົງສາມັນຕ້ອງມີຫຼ່ຽມ. ບ່ອນໃດທີ່ວ່າມັນບໍ່ເປັນລະບຽບ ບໍ່ຫຼ່ຽມ ເຮົາກໍຕ້ອງໄດ້ລີດຂຶ້ນມາຄືເກົ່າ.